ວ່າຢູ່ ຈົນປານນີ້ຖືວ່າມີບັນຫາແລ້ວ. ມີບັນຫານະ. ບໍ່ມີ ບໍ່ໄດ້ມີແຟນ. ບໍ່ໄດ້ມີແຟນເນາະ ຢ່າຄິດດົນເດີ ເທື່ອໜ້າເດີ ຕອບປັບໂລດ. ອັນນັ້ນນ້ອງໃຫຍ່ ສະບາຍດີ FC ກ່ອນລະ. ເອົາ ນ້ອງລຳນີ້ຊິອາຍຸຫຼາຍກວ່າແລ້ວ ເທົ່າໃດລະ? ຊິເຂົ້າ 20 ແລ້ວ. ກໍບໍ່ໄດ້ຫຼາຍ 20 ປີ. ລຸ້ນນ້ອງພອຍ 5 ປີ. ລຸ້ນນ້ອງ. ໂອ້. ສະບາຍດີນ້ອງພອຍ. ສະບາຍດີ. ຕອນນີ້ເຮົາເຫັນລົດໄຖຢູ່ໃນກ້ອງຕີລາງພຸ້ນ. ດູດິເນາະ ມາພີ້ແມ. ນີ້ ອໍໂຕ ກິນໝາກມ່ວງນີ້ຕົວມັນແຊບນີ້. ເພິ່ນຖອຍຄຸໂບຕ້າຄັນໃໝ່. ນີ້ ຢ້ຽມເລີຍທ່ານຜູ້ຊົມ. ນີ້ ສຸດລົງຕົມເພິ່ນວ່າ. ມານີ້ນ້ອງພອຍ. ນີ້ ໂອ້ຍ ພໍດີເດ້ ເຕະຊ້ຳບໍ່. ເປັນລົດຜູ້ໃດຊື້ລະ? ລົດອ້າຍ ອ້າຍແທ້ໆນີ້ເນາະ. ເພິ່ນໄປເຮັດງານຢູ່ໃສ? ໂອ້ ເຮັດງານຢູ່ໄທ ແລ້ວກໍມາແຕ່ເມືອງໄທ ແລ້ວກໍມາເອົາເງິນມາຊື້ລົດໄຖ. ຈັກໝື່ນລະ? 58,000 ທ່ານຜູ້ຊົມ. ໂອ້ ເບິ່ງ 50,000 ນີ້ກໍ 30 ລ້ານລະ. 68 48 ຕົກຢູ່ 40 ປາຍລ້ານ ທ່ານຜູ້ຊົມເນາະ ເກືອບ 50 ລ້ານ. ຊຸດລົງຕົມເດ້ ນີ້ສະເພາະຊຸດລົງຕົມໄດ້ 58,000 ເນາະ. ເພິ່ນໄປເຮັດດົນແລ້ວບໍ່? ໄດ້ຈັກປີ? ຈື່ໄດ້ບໍ່? 4 ປີເນາະ. ຈັກ ບໍ່ ລາວໄປເຮັດງານ 9 ເດືອນ. ໄປຈັກຄົນ? ໄປຈັກຄົນ? ຄົນດຽວ? ສອງອ້າຍນ້ອງ ໄດ້ຫ້າ ຄົນ ແຕ່ວ່າຊື້ລົດໄຖນີ້ອ້າຍກົກຜູ້ດຽວ. ໂອ້ ເງິນອ້າຍກົກຜູ້ດຽວບໍ່? ເງິນຜູ້ດຽວໄປ 9 ເດືອນ ເງິນຜູ້ດຽວໄດ້ 58,000. ປາໂທ້ ເງິນເດືອນລາວຈັກໝື່ນນີ້ເນາະ. ຜູ້ອ້າຍທີສອງວ່າຊິຊື້ລົດຈັກ. ອ້າຍທີສອງວ່າຊື້ລົດຈັກ ມໍເຕີໄຊເນາະ. ໂອ້ ຖືວ່າເປັນເມັດເງິນທີ່ໄດ້ມາຈາກເມືອງໄທ ເພິ່ນວ່າໄປຂາຍແຮງເນາະ ຮັບຈ້າງຈາກເມືອງໄທນີ້ແຫຼະທ່ານຜູ້ຊົມເນາະ. ພີ່ນ້ອງເມືອງໄທເຮົາກະຖືວ່າເປັນຄວາມຫວັງອີກຄວາມຫວັງໜຶ່ງຂອງຄົນລາວເຮົາ ໄປຫາເງິນຢູ່ເມືອງໄທ ກັບມາກະໄດ້ບ້ານ ໄດ້ລົດ ໄດ້ທີ່ດິນເນາະ. ຫຼາຍຄົນກະ ນ້ອງພອຍກະຢາກໄປຢູ່ບໍ່? ຢາກໄປ. ມາເຮັດຢູທູບຢູ່ບ້ານເຮົາກ່ອນເນາະ ເຂົາຍັງບໍ່ໃຫ້ໄປເພິ່ນວ່າ. ຍັງນ້ອຍຢູ່. ຍັງນ້ອຍຢູ່ ເຮັດພາສປອດ ອາຍຸ 18 ປີ ເຮັດພາສປອດໄດ້ກ່ອນ ແລ້ວຈັ່ງໄປເນາະ. ຄັນໄປແລ້ວ ຄວາມຝັນນີ້ບໍ່ ນ້ອງພອຍ? ຄັນໄປເຮັດງານຢູ່ເມືອງໄທ ໄດ້ເງິນມາ ຢາກໄດ້ຫຍັງ? ເຈົ້ານະ ເຈົ້າຢາກໄດ້ຫຍັງ? ຢາກໄດ້ຄຳ. ຄຳ ທອງຄຳນີ້ເນາະ. ໂອ້ ເອົາມາແຂນຄໍເນາະ ຫຼືແຂນ ຫຼືວ່າໃສ່ແຂນນີ້? ແຂນຄໍກໍໄດ້. ແຂນຄໍເນາະ. ເອົາໃສ່ຖົງໄວ້. ເອົາຈັກບາດ? ເອົາບາດໜຶ່ງບໍ່ ຫຼືວ່າ 2 ສະຫຼຶງ? ຢາກໄດ້ບາດໜຶ່ງ. ບາດໜຶ່ງເນາະ. ຫ້ອຍພະພ້ອມບໍ່? ກີ້ພະບໍ່? ໂອ້ ເອົາສອງຫຸນ. ຢາກໄດ້ທອງເດ້ ເພິ່ນ ຄວາມຝັນເພິ່ນຢາກໄດ້ທອງ ນ້ອງພອຍ ຢາກໄດ້ທອງ ຢາກໄດ້ທອງຄຳມາແຂນໃສ່ຄືໝູ່ເນາະ. ໂອ້ ໂດຍ ໂດຍ ໂດຍ. ນີ້ກໍຄືນ້ອງພອຍເພິ່ນເນາະ ຍິນດີກັບຄອບຄົວນ້ອງພອຍເພິ່ນ ທີ່ອ້າຍເພິ່ນໄປທຳງານ ໄດ້ເງິນ 50,000 ກວ່າເນາະ ໄປຊື້ລົດໄຖ. ຜູ້ທີໜຶ່ງ ຜູ້ທີສອງແມ່ນຊື້ມໍເຕີໄຊ ທ່ານຜູ້ຊົມ. ນ້ອງພອຍກໍຍັງຢາກໄປຄືກັນ ເມືອງໄທກໍຢາກໄດ້ທອງ ເພິ່ນວ່າ ໃຫ້ FC ຊື້ມາໃຫ້ຊະເນາະ. ບໍ່ໄປເລີຍ ນ້ອງພອຍວ່າຢູ່ເລີຍ. ໄປເລີຍຄ່ະ. ໄດ້ຂອງຂວັນ. ໂອເຄ ໂອເຄ ນ້ອງພອຍຊິພາໄປໃສກໍພາໄປເລາະບ້ານບໍ່? ເພາະວ່າບ້ານນ້ອງພອຍນີ້ເຮົາຍັງບໍ່ໄດ້ຮູ້ບໍ່ໄດ້ເຫັນຫຼາຍເດີທ່ານຜູ້ຊົມເນາະ. ໄປ ໄປເລາະບ້ານ ບັນຍາກາດຍາມແລງໆ ບ້ານນາດີ ເມືອງມະຫາໄຊ ແຂວງຄຳມ່ວນ ທ່ານຜູ້ຊົມເນາະ. ບ້ານນ້ອງພອຍ ໝູ່ບ້ານນ້ອງພອຍ. ນີ້ຊາວບ້ານອອກແຮງກັນເດ້ທ່ານຜູ້ຊົມເນາະ. ໜ້າຈະເຮັດເຮືອນລວມ ເຮືອນຊ່ອຍເຫຼືອສັກຢ່າງຄອບຄົວໜຶ່ງຫັ້ນແຫຼະທ່ານຜູ້ຊົມ ແຕ່ວ່າເພິ່ນມາອອກແຮງຊ່ອຍກັນ. ນີ້ແຫຼະທ່ານຜູ້ຊົມ ຊົນນະບົດເນາະ ກະຂໍແຮງບ້ານເຮືອນໃກ້ໆມາຊ່ອຍກັນ ຍາມມີວຽກມີງານອັນໃດທີ່ມັນບໍ່ສາມາດເຮັດຜູ້ດຽວໄດ້ຫັ້ນເນາະ. ນ້ອງພອຍພາຍ່າງເລີຍທ່ານຜູ້ຊົມ. ບັນຍາກາດບ້ານເພິ່ນກະຄືອັນນັ້ນຢູ່ທ່ານຜູ້ຊົມເນາະ ຄືບ້ານບູຮານຢູ່. ບ້ານນີ້ເນາະ ບໍ່ມີວັດ. ເນາະ ບໍ່ມີ ເພາະເປັນຊົນເຜົ່າເດ້ ຊົນເຜົ່າບຣູມັງກອງ. ໂອ້ ໜາວເດ້ນ້ອງຫຼານ ພໍດີເລີຍ. ຂີ້ຕົມບ້ານເຮົາເດ້ ຂີ້ຕົມບ້ານເຮົາ. ເໝັນປາແດກ ເອົາ ປາແດກບໍ່ເໝັນໃດ໋ ປາແດກກິນໄດ້ເດ້. ເບິ່ງ ຢາກລີ້ນະ ຕະປະເດະນະ. ນ້ອງລຳ ນ້ອງລຳ ສະບາຍດີ FC ນັ້ນລະ. ສະບາຍດີ. ໃສເຮືອນເຈົ້ານະ? ນ້ອງຈັດແຈງກ່ອນ ນ້ອງຈັດແຈງກ່ອນ. ເຮືອນນ້ອງລຳເດ້ທ່ານຜູ້ຊົມເນາະ. ໂອ້ ເຮືອນນ້ອງລຳນີ້ ຖືວ່າຍັງອັນນັ້ນເນາະ ຍັງດັ້ງເດີມຫຼາຍເດ້ທ່ານຜູ້ຊົມ. ມີໃບຕອງເດ້ເຮືອນລາວນີ້ ຫໍ່ອັນໃບຕອງຝາ. ນ້ອງລຳ ເຮືອນນ້ອງລຳບ້ານນາດີເດ້. ໂຮງຮຽນມູນລະປະຖົມນາດີ. ນາໄກບໍ່? ຫຼັງບ້ານເລີຍ. ໂອ້ ຫຼັງບ້ານເລີຍ. ງາມ ງາມແລ້ວ ງາມແລ້ວບໍ່? ມອດເພງເດີ ມອດເພງເດີ. ສະບາຍດີ ສະບາຍດີ. ສະບາຍດີ. ຊື່ໃດເກາະ? ຊື່ສາວລຳ. ສາວລຳ. ໂດຍ. ບ້ານ? ບ້ານນາດີ. ເມືອງ? ມະຫາໄຊ. ໂອ້ ໂສດບໍ່? ໂດຍ. ເອົ້າ ຄືຄິດດົນແທ້ ວ່າຢູ່ ຄິດເດີ ຄິດດົນປານນີ້ຖືວ່າມີບັນຫາແລ້ວ. ມີບັນຫານະ. ບໍ່ມີ ບໍ່ໄດ້ມີແຟນ. ບໍ່ໄດ້ມີແຟນເນາະ ຢ່າຄິດດົນເດີ ເທື່ອໜ້າເດີ ຕອບປັບໂລດ. ອັນນັ້ນນ້ອງໃຫຍ່ ສະບາຍດີ FC ກ່ອນລະ. ເອົາ ນ້ອງລຳນີ້ຊິອາຍຸຫຼາຍກວ່າແລ້ວເນາະ ເທົ່າໃດລະ? ຊິເຂົ້າ 20 ແລ້ວ. ກໍບໍ່ໄດ້ຫຼາຍ 20 ປີ. ລຸ້ນນ້ອງພອຍ 5 ປີ. ລຸ້ນນ້ອງ. ໂອ້ ປົກກະຕິກໍຢູ່ໃນບ້ານນີ້ບໍ່? ບໍ່ ນີ້ຫາກໍມາແຕ່ວຽກ. ມາແຕ່ວຽກ ໄປໃສ? ໄປຫາເງິນ. ຫາກໍມາແຕ່ວຽງ ໄປຢູ່ວຽງ. ໂອ້ ໄປຫາເງິນຢູ່ວຽງ ໄປຄ້າຂາຍບໍ່ ຫຼືໄປຮັບຈ້າງ? ໄປຮັບຈ້າງເຂົາ. ໂອ້ ຮັບຈ້າງຢູ່ວຽງເພິ່ນວ່າ. ໄດ້ຈັກເດືອນລະ ໄປຢູ່ພຸ້ນ? 2 ເດືອນລະ. 2 ເດືອນ ໄດ້ເງິນຫຼາຍເຕີບ. ໄດ້ຫຼາຍເຕີບ. ມາເນາະ. ຂໍໂທຂໍເງິນຄ່າລົດນຳແມ່ອີກ. ນີ້ຄືນ້ອງລຳ ທ່ານຜູ້ຊົມ ບ້ານນາດີ. ເຮືອນຢູ່ຈັກຄົນນະ? ມີສີ່ຄົນ. ສີ່ຄົນ. ແມ່ນ ມີອ້າຍ ມີນ້ອງ ແລ້ວກະມີພໍ່. ໂອ້ ສີ່ຄົນ ຢູ່ກັນສີ່ຄົນເນາະ. ຍັງມີໃຜສ້າງຄອບຄົວໝົດເລີຍເນາະ ໃນເຮືອນເນາະ. ເປັນເອື້ອຍກົກບໍ່? ບໍ່ ເປັນລູກກາງ. ລູກກາງ ເອີ ນີ້ກໍຄືນ້ອງລຳ ທ່ານຜູ້ຊົມ ນີ້ລະເຮືອນເພິ່ນ ເຮືອນຊານບ້ານຊ່ອງລາວ. ໂຮງຮຽນຫຍັງລະນີ້? ໂຮງຮຽນປະຖົມເນາະ. ເຕັມເລີຍເນາະ ຢູ່ຫຼັກເກົ່າບົນ ມີຢູ່ນີ້ ມີເນາະ ສັນຍານເນາະ. ໝົດບ້ານມັນຢູ່ແຈນີ້ຈະມີສັນຍານ. ນ້ອງພອຍກໍໄດ້ຮຽນບໍ່ ຮຽນຢູ່ນີ້? ຮຽນ. ຫຼັກເກົ່າເຕັມເລີຍຢູ່ນີ້. ມີໂຮງຮຽນທ່ານຜູ້ຊົມ. ໂອ້ ມີໂຮງທານ ເພິ່ນສ້າງ ມີຄົວ. ຮະ? ມີໂຄງການອາຫານກາງເວັນເດ້. ແມ່ນ. ໂຄງການອາຫານທ່ຽງເດ້. ນີ້ກໍເປັນອີກມຸມໜຶ່ງຂອງໝູ່ບ້ານນາດີທ່ານຜູ້ຊົມເນາະ. ບັນຍາກາດດີເດ້ນີ້ ມີໄຮ່ມີນາແຄມໆ ທ່ານຜູ້ຊົມ. ນີ້ ພວກງົວມາກິນຫຍ້າ. ບັນຍາກາດດີຍາມແລງໆ. ເບິ່ງ ໃຫ້ເບິ່ງກ່ອນ. ອາກາດສຸດຍອດ ບັນຍາກາດ. ໂອ້ ຢູ່ບ້ານນີ້ແຫຼະ ມີມັດທະຍົມເນາະ. ຫຼາຍບ້ານທີ່ມາເຂົ້ານຳກັນ. ແມ່ນ ບ້ານນາຕູນ ບ້ານເຕນ. ໂອ້ ສີ່ຫ້າບ້ານ. ມາບ້ານຊຸນີ້ຊິຢູ່ດົນບໍ່? ມື້ວັນທີ 5 ກໍຊິກັບໄປລະ. ໂອ້ ກັບແລ້ວ. ແມ່ນ ກັບມາໄວກັບໄວເນາະ. ແມ່ນ. ກັບໄປທຳງານຄືເກົ່າ. ໂດຍ. ເອົາ ຄືບໍ່ຢູ່ດົນໆ ບໍ່ໄດ້ຢູ່ເຮັດໄຮ່ເຮັດນາບໍ່? ບໍ່ ຊິ ນ້ອງລະ ຊິກັບມາແລ້ວລາວຊິມາເຮັດ ຈົນຂ້ອຍລະກັບໄປເຮັດວຽກ. ໄປເຮັດວຽກຄືເກົ່າ. ແມ່ນ. ບອກໄດ້ບໍ່ວ່າງານອີ່ຫຍັງ? ອະນາໄມບ້ານພັກ. ໂອ້ ເປັນແມ່ບ້ານຫັ້ນແຫຼະເນາະ. ເງິນເດືອນດີບໍ່ລະ? ກະດີຢູ່. ດີຢູ່ເນາະ. ພັກຢູ່ກັບເພິ່ນໝົດເລີຍເນາະ ກິນຢູ່ກັບເພິ່ນເລີຍ. ແມ່ນ. ວັນທີ 5 ແມ່ນເດີນທາງກັບໄປເນາະ. ໂດຍ. ເອົາ ຂໍໃຫ້ເດີນທາງປອດໄພ ສະຫວັດດີການດີໆ ເດີນທາງຕະຫຼອດປອດໄພ. ນ້ອງລຳ ນ້ອງລຳ ແມ່ນເສົາເຮືອນເຈົ້າບໍ່? ແມ່ນ. ໂອ້ ນີ້ເສົາເຮືອນເພິ່ນ ມີແຜນຢາກສ້າງເຮືອນໃໝ່ຢູ່ເນາະ. ໂດຍ. ອັນນີ້ຊື້ໄວ້ດົນແລ້ວບໍ່ ເສົາເຮືອນ? ດົນແລ້ວ. ເປັນປີແລ້ວບໍ່? ເປັນປີແລ້ວ ແຕ່ຍັງບໍ່ໄດ້ເຮັດ. ໂອ້ ຍັງບໍ່ມີງົບປະມານຊິເຮັດເຮືອນເທື່ອ. ບໍ່ແມ່ນງ່າຍເດ້ ເພິ່ນຊິເຮັດເຮືອນເນາະ. ດິນຊິປຸກ ແຜນປຸກຢູ່ ນີ້ເລີຍ ຢູ່ບ່ອນເກົ່າເນາະ. ແມ່ນ. ຈັກຄົນຫາເງິນໄປຫາເງິນມາ? ຄືຕອນແຕ່ກີ້ກໍມີສອງຄົນ. ສອງຄົນ ແລ້ວກໍຕອນນັ້ນກໍຫາເງິນໃຊ້ໜີ້ນຳ ຫາເງິນຊື້ເຂົ້າຊື້ນ້ຳເຂົ້າເຮືອນນັ້ນແຫຼະ. ແຕ່ດຽວນີ້ແລ້ວບໍ່ມີພາລະຫຍັງ ກໍມີແຕ່ຫາເງິນເກັບເງິນເຮັດເຮືອນ. ຕອນນີ້ໜີ້ໝົດຮຽບຮ້ອຍເນາະ ແຕ່ມີແຕ່ຫາເງິນສ້າງບ້ານໃໝ່. ແມ່ນ. ເນາະ. ຕອນນີ້ກໍຫາກັນຢູ່ຈັກຄົນກໍ? ສອງ ສາມ ສາມຄົນ. ໂອ້ ເປັນເອື້ອຍບໍ່? ຂ້ອຍລະ ບໍ່ ໝາຍເຖິງວ່າຜູ້ທີ່ຫານຳ ມີນ້ອງບໍ່? ເປັນອ້າຍ. ເປັນອ້າຍ ມີນ້ອງ ແລ້ວກໍຂ້ອຍ. ຫາເງິນຊ່ອຍກັນ ເພາະວ່າໃຫຍ່ໝົດແລ້ວເນາະ ໃນຄອບຄົວເນາະ ພາກັນຫາເງິນຫາອັນໄດ້ໝົດແລ້ວ. ກະແປ້ນຍັງເດ້ ຊື້ມາໝົດແລ້ວບໍ່ແປ້ນ? ຍັງ ຍັງເນາະ. ຖ້າມີເງິນເທົ່າໃດຈັ່ງວ່າກັນໃໝ່ວ່າເລື່ອງ ເຮົາຕ້ອງ ເຮັດເຮືອນດິນເດ້ ບໍ່ຕ້ອງໃຊ້ແປ້ນກໍໄດ້. ໂອ້ ເຮັດເຮືອນດິນນ້ອງກໍຊື້ມາເທື່ອລະໜ້ອຍ. ສົມມຸດວ່ານ້ອງຫາເງິນໄດ້ 2 ເດືອນ ນ້ອງກໍຊື້ໄວ້. ສ່ວນວ່າຊິເອົາບລັອກບໍ່ ຫຼືເອົາອິດແດງບໍ່ ແມ່ນຫຍັງກໍຕ້ອງຊື້ເທື່ອລະໜ້ອຍ ເທື່ອລະໜ້ອຍ. ເຮົາຊື້ບາດດຽວບໍ່ໄດ້ເດ້ ເຮົາບໍ່ມີເງິນຫຼາຍເດ້. ເຮົາຍາດຊື້ນ້ອຍໆ ນ້ອຍໆ ວົງກົບກໍຍາດຊື້ ເດືອນນີ້ເຈົ້າຊື້ສອງປ່ອງເອົາໄວ້ກ່ອນແບບນີ້. ແຕ່ເຮົາຈະມາເອົາເງິນ ໂຮມເງິນແລ້ວໄປຊື້ບາດດຽວບໍ່ໄດ້ ຍາກທີ່ຈະເກີດຂຶ້ນ. ເຮົາຕ້ອງຊື້ທ້ອນໄວ້ ທ້ອນໄວ້ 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 ພໍໄດ້ປຸກຂຶ້ນແລ້ວຈັ່ງວ່າກັນອີກເທື່ອໜຶ່ງ. ຕ້ອງແບບນັ້ນໃດ໋ ເຮົາບໍ່ມີເງິນຫຼາຍເດ້. ວົງກົບບານປະຕູຊື້ໄວ້ເທື່ອລະໜ້ອຍ ເທື່ອລະໜ້ອຍ ແຕ່ລະເດືອນ ແຕ່ລະເດືອນຫັ້ນ. ນີ້ກໍວັນທີ 5 ເພິ່ນກໍອອກໄປສູ່ວຽກສູ່ງານອີກເນາະ. ເອົາ ຈັ່ງໃດກໍສູ້ໆ ໃຫ້ກຳລັງໃຈ. ໂດຍ. ມີໂອກາດອ້າຍຊິມາຢາມອີກ. ໂດຍ ໂດຍ. ບ້ານນາດີນີ້ກວ້າງເຕີບບໍ່ ນ້ອງພອຍ? ປະມານຈັກຫຼັງຄາ ພໍຮູ້ບໍ່? 70. ໂອ້ ກໍບ້ານໃຫຍ່ຕົວະ 70 ຫຼັງຄານີ້. ເດ້ ນານ້ອງພອນ. ໃສ? ເດ້ ນີ້ບໍ່? ເດ້ ຕະກ້ານະ. ໂອ້ ຕະກ້າອ້ອມແມ່ແຍງພຸ້ນ ທ່ານຜູ້ຊົມ. ນະ ບ້ານນ້ອງພອຍ 70 ຫຼັງຄາເຮືອນ ແຕ່ມີເຮືອນນ້ອຍເຮືອນໃຫຍ່ເດ້ເນາະ. ແຕ່ວ່າກໍຍັງຢາກດັ້ງເດີມຢູ່ເດ້ ມີຂີ້ງົວຂີ້ຄວາຍຫຼາຍເຕັມບ້ານ. ນ້ອງພອຍພາເລາະບ້ານເດີທ່ານຜູ້ຊົມ. ພຸ້ນ ທາງແມ່ເຖົ້າເພິ່ນກໍ ມີຜູ້ສະໜັບສະໜູນປູນມາອີກນະ. ສະບາຍດີ. ເຮັດຫຍັງແມ່ເຖົ້າ? ໜຶ້ງເຂົ້າ. ໂອ້ ລຸມໜຶ້ງເຂົ້າ ໜຶ້ງເຂົ້າຢູ່ພີ້ເລີຍບໍ່? ໂອ້ ເພິ່ນໜຶ້ງເຂົ້າເດີທ່ານຜູ້ຊົມເນາະ. ອັນນີ້ມີແຜນເຮັດເຮືອນໃໝ່ເນາະ. ອໍ ນີ້ຍັງພໍແຮງເນາະ. ໂດຍ ໂດຍ ໂດຍ. ຈັກມື້ໃດຈັ່ງແລ້ວເຮືອນໃໝ່ເນາະແມ່? ດົນແລ້ວບໍ່ສ້າງເຮືອນນີ້ ປຸກໄວ້ນີ້? ເອີ ດົນແລ້ວແຫຼະ. ຊ່ວງນີ້ຍັງບໍ່ແລ້ວກໍຢູ່ເຮືອນນ້ອຍໄປກ່ອນ. ຢູ່ເຮືອນນ້ອຍກໍ 2-3 ປີແລ້ວ. ໂອ້ 2-3 ປີແລ້ວ. ຫາເງິນບໍ່ໄດ້. ຫາເງິນຍາກເນາະ. ເອີ ບໍ່ໄດ້ຍາກແລ້ວ ບໍ່ໄດ້ໄປຫາມັນເນາະ. ມັນຫາບໍ່ໄດ້ຍາກ ແຕ່ເຮົາບໍ່ໄດ້ໄປຫາມັນບໍ່? ເອີ ຄືບໍ່ໄປຫາ ເຂົາວ່າຊັ້ນຊະ. ອ້າວ ຜູ້ບໍ່ໄປເຮັດໄດ້ເນາະ. ເມຍກໍບໍ່ໄດ້ໄປ. ໂອ້ ບໍ່ ຢູ່ເຂົາໄປ ຜົວບໍ່ໄປລະເມຍກໍບໍ່ໄປ ຄັນຜົວໄປລະເມຍກໍໄປ. ບໍ່ແລ້ວເນາະ ເມຍ ຜົວໄປລະກໍຢ່າລະເມຍເນາະ. ໂອ້ ແນວນັ້ນບໍ່? ນັ້ນລະ. ແມ່ເຖົ້າ ແມ່ເຖົ້າເພິ່ນວ່າ ຜົວໄປລະເມຍຢູ່ ຜົວຢູ່ເມຍໄປ ເພິ່ນວ່າ. ນ້ອງພອຍກໍໄດ້ເຮັດນຳບໍ່ ດິນທາງໂຕນີ້? ເຮັດ. ອອກແຮງງານນຳເນາະ. ຫຼາຍຄົນບໍ່? ຫຼາຍຄົນ. ຈັກມື້ແລ້ວນີ້ລະ? ເປັນເດືອນ. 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 ນ້ອງໃຫຍ່ກໍໄດ້ເຮັດບໍ່? ຖືວ່າອອກແຮງກັນຄົບຄູ່ຫຼັງຄາເຮືອນເນາະ. ແມ່ນ ຄອບຄົວລະໜຶ່ງຄົນ. ອໍ ໄດ້ປູນມາແຕ່ໃສກໍປູນນະ? ໃນອັນ ມີອີ່ຫຍັງ ເພິ່ນຊ່ວຍເຫຼືອ ຜູ້ໃຫຍ່ເພິ່ນຊ່ວຍເຫຼືອ. ແມ່ນ. ພໍຊິຮູ້ວ່າຜູ້ໃຫຍ່ທາງໃດ ຮູ້ຈັກບໍ່? ທາງເມືອງໄທບໍ່ ຫຼືຕ່າງປະເທດ? ອັນນີ້ກໍບໍ່ ຮູ້ ບໍ່ຮູ້ເນາະ. ມື້ໜ້າເອົາຂໍ້ມູນໃຫ້ໄດ້ເດີ. ສ່ວນນ້ອງເພິ່ນກໍອາດຈະບໍ່ໄດ້ຮູ້ເນາະ ເພາະວ່າເປັນວຽກຂອງຜູ້ໃຫຍ່. ແຕ່ວ່າມີຜູ້ໃຫຍ່ໃຈບຸນເພິ່ນຝາກງົບປະມານມາ ແລ້ວກໍຊື້ປູນມາເຮັດເນາະ. ຖືວ່າຜູ້ໃຫຍ່ເພິ່ນນີ້ກໍ ໂອ້ ຖືວ່າຈິດໃຈສູງສົ່ງເນາະ ເຮັດບຸນເຮັດທານ ສ້າງຖະໜົນຫົນທາງ ໂອ້ ຂຸດນ້ຳບໍ່ ກໍ່ສາລາ ເພິ່ນວ່າໄດ້ບຸນກຸສົນອັນຍິ່ງໃຫຍ່ເນາະ. ກໍຄືວ່າເພິ່ນນີ້ຖືວ່າໃຈບຸນເນາະທ່ານຜູ້ຊົມ. ບາງຄົນລວຍແຕ່ວ່າບໍ່ໄດ້ໃຈບຸນກໍມີ, ບາງຄົນບໍ່ລວຍແຕ່ວ່າມີນ້ຳຈິດນ້ຳໃຈເນາະທ່ານຜູ້ຊົມ. ກໍແຕກຕ່າງກັນໄປເນາະ ຄົນເຮົາ ຜູ້ຢາກໃຫ້ຢາກທານກໍຫຼາຍເນາະທ່ານຜູ້ຊົມ. ບາງຄົນກໍມີພາລະທາງຄອບຄົວ ມີພາລະທາງໜ້າທີ່ຂອງໃຜຂອງລາວ ກໍບໍ່ສາມາດແບ່ງປັນສູ່ຜູ້ອື່ນໄດ້ ກໍບໍ່ເປັນຫຍັງເນາະ. ນີ້ບ້ານເພິ່ນກໍໄດ້ປູນແລ້ວ ແຕ່ວ່າຍັງບໍ່ສຳເລັດເສັດສິ້ນເນາະ. ຮອດໃສສະ ຄັນທາງແທ້ນະ? ຮອດເຮືອນຫຼັງນັ້ນບໍ່ ຫຼືໄປພຸ້ນ? ຮອດເຮືອນຫຼັງນັ້ນເນາະ. ນ້ອງພອຍນີ້ເວົ້າຄ່ອຍໆເນາະ ຄືຊິຮ້າຍໃຜບໍ່ເປັນດອກເນາະ. ເວົ້າດັງໆໄດ້ບໍ່? ແຮງໆ ສຽງໜັກແໜ້ນ. ໄດ້. ສະໄຕນັ້ນແຫຼະ. ອ້າຍມັນດັກໆໄດ໋ ອ້າຍນະ ຕ້ອງເວົ້າແບບໜັກໆໄດ໋ອ້າຍນະ. ຄັນເວົ້າຄືເຈົ້ານີ້ບໍ່ໄດ້ຍິນຊ້ຳຫູອ້າຍນະ. ອ້າຍຄົນຫູຕຶງ ເມຍດຶງຫຼາຍໂພດ. ນີ້ກໍບ້ານຂອງນ້ອງພອຍເພິ່ນທ່ານຜູ້ຊົມ ຮອດພຸ້ນ ເທຄອນກຣີດກັນເນາະ 70 ຫຼັງຄາເຮືອນທ່ານຜູ້ຊົມເນາະ. ບ້ານນາດີ ໄປໃສບັດນີ້? ກໍມີເຮືອນນ້ອຍ ມີເຮືອນໃຫຍ່ເນາະ ມີແບບເຮືອນດັ້ງເດີມແດ່ທ່ານຜູ້ຊົມ. ແຕ່ວ່າເຂົາເຈົ້າເລີ່ມແບບພັດທະນາຂຶ້ນ ປ່ຽນແປງເນາະ. ຜູ້ໄດ້ເກັບເງິນເກັບຄຳກໍຈະໄດ້ເຮືອນກໍ່ ເຮືອນດິນຄືໝູ່ ເຮືອນປູນຄືໝູ່. ຜູ້ມີແລ້ວກໍເຮືອນຫຼັງໃຫຍ່ແລ້ວທ່ານຜູ້ຊົມ. ແຕ່ວ່າເຂົາເຈົ້າກໍກິນນ້ຳອັນນີ້ໝົດແລ້ວ ນ້ຳດື່ມໝົດແລ້ວທ່ານຜູ້ຊົມ. ບັນຍາກາດດີບ້ານນ້ອງລາວ. ງົວຄວາຍນີ້ຍັງມານອນແຖວກາງທາງຢູ່ເດ້ເນາະ ແມ່ນບໍ່ນ້ອງພອຍ? ງົວຄວາຍນີ້ຍັງມານອນຕາມທາງຢູ່ບໍ່? ໂອ້ ນ້ອງພອຍ ງົວຄວາຍຫຼາຍບໍ່ນ້ອງພອຍ? ເອົາແລ້ວ. ໂອ້ ນ້ອງພອຍນີ້ສູງໃຫຍ່ດີແທ້ເດ້ ຫຸ່ນເພິ່ນດີເດ້ທ່ານຜູ້ຊົມ. ຫຸ່ນນາງແບບເລີຍແຫຼະນ້ອງພອຍນີ້ນະ. ເປັນໃດນ້ອງພອຍ ສາກແບັດໂທລະສັບ? ເຂົ້າແລ້ວ. ໜ່ວຍໃຫຍ່ຄັກເນາະ ເພາະວ່າແບ່ງເນາະ ຂອງອ້າຍ. ເອົາລະທ່ານຜູ້ຊົມ ນ້ອງພອຍພາເລາະບ້ານ ກະຖືວ່າທົ່ວແລ້ວເນາະ ສ່ວນໜຶ່ງພໍໄດ້ຮູ້ຈັກແລ້ວ. ນ້ອງພອຍກັບນ້ອງໃຫຍ່ ທ່ານຜູ້ຊົມ ພາເລາະບ້ານ. ຄືອັນນີ້ຄືບ້ານນາດີທ່ານຜູ້ຊົມເນາະ. ນ້ອງພອຍນ້ອງໃຫຍ່ກໍສາວງາມບ້ານນາດີ ເປັນສາວເຜົ່າມັງກອງ. ນີ້ບໍ່ແມ່ນສາວຜູ້ໄທເດ້ ເພິ່ນກໍເວົ້າພາສາບລູຢູ່ ເວົ້າພາສາບລູເດ້ເນາະ. ຄົນ ໂດຍ ຄົນ ຫຼືວ່າເວົ້າໜຶ່ງວ່າຄົນລາວເທິງ ແຕ່ວ່າສ່ວນຫຼາຍຄຳສັບຄົນລາວເທິງບໍ່ຄ່ອຍໄດ້ໃຊ້ງານແລ້ວ ເພາະເປັນຄຳບູລີນະ. ສ່ວນຫຼາຍເຂົາຈະໃຊ້ຄຳວ່າຊົນເຜົ່າບລູ. ໂທລະສັບ ເຂົາໂທໂຈມື້ນະ. ອໍ ໄປໂທໂຈເພັງໄປ. ເອົາລະທ່ານຜູ້ຊົມເນາະ ຄລິບວິດີໂອນີ້ ບ່າວຈອຍ ນ້ອງພອຍ ນ້ອງໃຫຍ່ ຈະຂໍຈົບຄລິບໄວ້ສ່ຳນີ້ກ່ອນ. ພົບກັນໃໝ່ໃນ EP ໜ້າເນາະ. ສຳລັບ EP ນີ້ ສະບາຍດີ. ສະບາຍດີ.